ຖ້າເວົ້າເຖິງໂທລະສັບທີ່ອຶດຖືກທົນໃນຕອນນີ້ ຕ້ອງຍົກໃຫ້ນີ້ເລີຍ Honor X7D ໂທລະສັບທີ່ມາພ້ອມກັບຄວາມທົນທານ ແລະ ແບັດເຕີຣີສຸດອຶດ. ພຽງແຕ່ເຫັນດີໄຊຂອງໂຕເຄື່ອງກໍຮູ້ແລ້ວວ່າບໍ່ທຳມະດາ. ຕົວເຄື່ອງອອກແບບມາໄດ້ຢ່າງສວຍງາມ, ທັນສະໄໝ, ໃຫ້ຄວາມຮູ້ສຶກພຣີມຽມ ໃນລາຄາເລີ່ມຕົ້ນພຽງແຕ່ 3,999,000 ກີບ. ໃນເລື່ອງຂອງຄວາມທົນທານ ຕ້ອງຍອມຮັບເລີຍວ່າ Honor X7D ຮອງຮັບມາດຕະຖານ SGS 5 ດາວ ແລະ ທາງດ້ານຂອງວັດສະດຸກໍເສີມມຸມມາຢ່າງແໜ້ນໜາ, ມີໜ້າຈໍທີ່ແຂງແກຮ່ງທົນທານ, ສາມາດຕົກຈາກບ່ອນສູງໄດ້ເຖິງ 2 ແມັດ. ນອກຈາກນັ້ນກໍຍັງກັນຝຸ່ນກັນນ້ຳໃນລະດັບ IP65 ນຳອີກ, ບອກເລີຍວ່າໂຫດສຸດ. ແລະ ທີ່ສຳຄັນ Honor X7D ຍັງຮອງຮັບ Space Touch ຫຼືວ່າການໃຊ້ງານໜ້າຈໍໃນຂະນະທີ່ປຽກນ້ຳແບບນີ້. ບອກເລີຍວ່າເອື້ອຍອ້າຍໄລເດີຄົນໃດທີ່ຈະແລ່ນວຽກຕອນຝົນຕົກ, ລຸ້ນນີ້ຕອບໂຈດສຸດ. Honor X7D ມາພ້ອມກັບແບັດເຕີຣີຂະໜາດໃຫຍ່ເຖິງ 6,500 ມິລລີແອມ, ໃຊ້ງານໄດ້ຢ່າງຍາວນານ, ບໍ່ວ່າຈະເປີດ GPS ຫຼືເບິ່ງ YouTube ຕ່າງໆ, ເຊິ່ງຢູ່ໄດ້ໝົດມື້ບໍ່ຕ່ຳກວ່າ 20 ຊົ່ວໂມງເລີຍ. ສ່ວນໃນເລື່ອງຂອງ AI Honor X7D ກໍມີມາໃຫ້ເຊັ່ນກັນ, ເຊິ່ງຈະມີປຸ່ມຄຳສັ່ງລັດ AI ທັງຂ້າງ, ສາມາດກົດເອີ້ນແອັບພລິເຄຊັນຕ່າງໆແບບນີ້ໄດ້ເລີຍ. ເຊິ່ງ AI ກໍຈະມີໃຫ້ເລືອກຫຼາກຫຼາຍ, ບໍ່ວ່າຈະເປັນ AI Eraser ລຶບວັດຖຸຕ່າງໆ, AI Outpainting ຂະຫຍາຍພາບ, ຫຼືວ່າຈະເປັນ AI Translate ຫຼືເສີດຮູບພາບຕ່າງໆ ກໍມີໃຫ້ເຊັ່ນດຽວກັນ. ມາເວົ້າເຖິງເລື່ອງກ້ອງ, ກ້ອງຫຼັງກໍໃຫ້ມາເຖິງ 108 ລ້ານພິກເຊວ, ກ້ອງໜ້າ 8 ລ້ານພິກເຊວ, ຖ່າຍພາບຄົມຊັດທຸກແສງທຸກມຸມ. ໃຜທີ່ເປັນສາຍຄອນເທັນຄືຕ້ອງຖືກໃຈໃນສິ່ງນີ້ເລີຍ, ຫຼືຄົນທີ່ມັກຖ່າຍຮູບງາມໆ ອັບລົງໂຊຊຽວຄືປັງທຸກຊັອດ. ທາງດ້ານປະສິດທິພາບຂອງໂຕເຄື່ອງ Honor X7D ໃຫ້ຊິບປະມວນຜົນມາເປັນ Snapdragon 658 ພ້ອມກັບລະບົບ Android 15 ລື່ນໄຫຼທຸກແອັບ ບໍ່ມີສະດຸດ, ບໍ່ຕ້ອງຢ້ານເຄື່ອງໜ່ວງ ເພາະໜ້າຈໍ Refresh Rate ໃຫ້ມາ 120 ເຮີດ ເລື່ອນເພີນສຸດໆ. ສ່ວນການສາກແບັດເຕີຣີ ເຖິງວ່າແບັດຈະໃຫຍ່ ແຕ່ກໍສາກໄວດ້ວຍເຕັກໂນໂລຊີ Super Charge 35 ວັດ, ສາກແປັບດຽວກໍເຕັມແລ້ວ, ພ້ອມລຸຍຕໍ່ໄດ້ທັນທີ. ສຳລັບທ່ານໃດທີ່ກຳລັງຫາໂທລະສັບທີ່ແບັດອຶດສຸດ, ທົນສຸດ, ລື່ນສຸດ ແລະ ລາຄາທີ່ຄຸ້ມສຸດໃນຕອນນີ້, ແນະນຳເລີຍ Honor X7D ຕອບໂຈດທີ່ສຸດ. ແລະ ໃນວັນທີ 30 ນີ້ ທາງຮ້ານເພິ່ນໄດ້ມີກິດຈະກຳມື້ເປີດຮ້ານໃໝ່, ພຽງແຕ່ເຂົ້າໄປຊື້ໂທລະສັບທີ່ໜ້າຮ້ານ ກໍສາມາດຮ່ວມຫຼິ້ນກິດຈະກຳລຸ້ນຮັບຂອງລາງວັນ, ເຊິ່ງເລີ່ມແຕ່ມື້ນີ້ຈົນເຖິງວັນທີ 5 ພະຈິກນີ້ເທົ່ານັ້ນເດີທຸກຄົນ.